ອັນນີ້ບ້ານຫ້ວຍແມ່ສາງ. ແມ່ນ. ຜູ້ໃດແບບທີ່ກາຍໄປກາຍມາລະຫວ່າງດອນໂຂງກັບປາກເຊແມ່ນບໍ່? ແມ່ນ. ເສັ້ນທາງນີ້ແມ່ນບໍ່? ໜ້າກະສັງເມືອງມູນ. ໜ້າກະສັງເມືອງມູນ. ແມ່ກໍໃນດອນຂ້ານເດ້ ກຳລັງຈະຊື້ໄກ່ຫຼາຍ. ປ້າ ພໍ່ຄ້າຄືມາເສັ້ນໃຫຍ່ແທ້ ຊື້ໄກ່ແຖມຄຳໄດ້ບໍ່? ນີ້ ຕອນນີ້ພາມາເບິ່ງບັນຍາກາດຢູ່ທາງທີ່ຈະໄປເມືອງໂຂງ ດອນໂຂງເນາະ. ຂາຍຈັ່ງໃດ? ຂາຍດີ ຂາຍດີຢູ່ບໍ່? ປ້າ ແຕ່ລະຫ້າງຮ້ານເບິ່ງເພິ່ນຫ້ອຍຊີ້ນໄວ້ເນາະ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງພຸດທະສອນ Channel. ມື້ນີ້ກໍພາມາໂຜ່ຢູ່ທີ່ທາງພາກໃຕ້ຂອງ ສປປ ລາວ ເນາະ, ນັ້ນກໍຄືປາກເຊ ຈຳປາສັກທີ່ເລີຍເນາະ. ແລ້ວເຮົາກໍຈະເດີນທາງໄປທີ່ເມືອງໂຂງ ຫຼືວ່າດອນໂຂງເນາະ. ໄປ ດຽວເຮົາໄປເບິ່ງບັນຍາກາດແຄມທາງແຖວນີ້ກ່ອນ, ດຽວເຮົາຈະແວະກິນເຂົ້າສວຍກັນເນາະ. ຕອນນີ້ບໍ່ຮູ້ວ່າຢູ່ໃສກັນເນາະ. ອັນນີ້ແມ່ປ້າເພິ່ນຂາຍອີ່ຫຍັງເນາະ? ຮະ ຂາຍຈັ່ງໃດແມ່? ໂຕໜຶ່ງ 70. ໂຕໜຶ່ງ 70 ບໍ? ຈັກໜ້ອຍກ່ອນ ດຽວເບິ່ງກ່ອນເດີ. ຂາຍຈັ່ງໃດ? ຂາຍໂຕໜຶ່ງ 70. ຂາຍດີຢູ່ບໍ່? ຂາຍດີຢູ່. ອັນນີ້ບໍ່? ໄມ້ເທົ່າໃດອັນນີ້? ໄມ້ 10 ພັນ. ໄມ້ 10 ພັນບໍ? ເອົາເລີຍ. ຕອນນີ້ເຮົາຢູ່ໃສກັນເນາະພີ່ນ້ອງ? ຍັງບໍ່ຮູ້ເລີຍ ນອນຫາກະຕື່ນ. ອັນນີ້ຈະເປັນລົດສາຍເດີນທາງໄປໃສບໍ່ຮູ້ເລີຍ. ປ້າ ແຕ່ລະຫ້າງຮ້ານເບິ່ງເພິ່ນຫ້ອຍຊີ້ນໄວ້ເນາະ. ເພິ່ນຫ້ອຍຊີ້ນໄວ້ພຸ້ນນະ. ອັນນີ້ແມ່ນຊີ້ນອີ່ຫຍັງ? ອັນນີ້ຄືດຳໆ. ມີໃຜຢາກຮູ້ຄືນ້ອງບໍ່ພີ່ນ້ອງ? ຊີ້ນອີ່ຫຍັງ? ຊີ້ນກວາງ. ເພິ່ນເລາະຂາຍປີ້ງໄກ່. ຢູ່ບ້ານນີ້ປີ້ງໄກ່ຫຼາຍແມ່ນບໍ່? ຄົນລ້ຽງໄກ່ຫຼາຍແມ່ນບໍ່? ປ້າ ພໍ່ຄ້າຄືມາເສັ້ນໃຫຍ່ແທ້ ຊື້ໄກ່ແຖມຄຳໄດ້ບໍ່? ນີ້ ຊື້ໄກ່ແຖມຄຳໄດ້ບໍ່? ໂອ້ຍ ຄຳປອມ. ຢ່າມາຕົວະຂ້ອຍຢູ່ນີ້ເນາະ ຂອງແທ້. ບໍ່. ມື້ໜຶ່ງຂາຍໄດ້ຫຼາຍບໍ່? ຂອງເກັ່ງເຂົາດອກໃສ່. ມານີ້ກ່ອນ ຢ່າຟ້າວໄປ. ຊື່ອີ່ສັງ? ຮະ? ເຈົ້າຊື່ຫຍັງ? ຊື່ໄຊ. ອໍ ບ່າວໄຊ. ຄືມື້ໜຶ່ງເຮົາຂາຍໄດ້ຫຼາຍບໍ່? ຈັກໂຕປະມານ? ກະເຈົ້າໜຶ່ງ 20 ປາຍໂຕນີ້ເດ້. ບໍ່ແມ່ນຊິຫຼາຍ ບໍ່ແມ່ນຊິທາງເໜືອຄືເຂົາ. ມັນເປັນເສັ້ນທາງຜ່ານທາງດຽວຢູ່ນີ້. ກະເຊໂນທ່າແຂກເຂົາຫຼາຍ ເສັ້ນທາງມັນກະຫຼາຍ. ຖ້າແມ່ນຂາຍເຊໂນທ່າແຂກກະຊິຫຼາຍກວ່ານີ້ເນາະ. ແມ່ນ ແຕ່ວ່າອັນນີ້ມັນ ມັນທາງດຽວ ທາງຜ່ານທາງດຽວ. ໂດຍ ມື້ລະ 20 ກວ່າໂຕບໍ່? ແມ່ນ ຜູ້ໜຶ່ງ 20 ປາຍໂຕ. ເຮັດເອງບໍ່? ແມ່ນ ເຮັດເອງ. ສະບາຍດີ. ສະບາຍດີ. ຊື່ຫຍັງ? ບັງອອນ. ຂາຍໄມ້ເທົ່າໃດ? ໄມ້ລະ 10 ພັນ. ມັນມີຫຍັງແດ່? ອັນນີ້ຕັບ ອັນນີ້ໄຕ. ອັນນີ້ເດ? ອັນນີ້ປູກອຍປີ້ງ. ປີ້ງໃສ່ຫຍັງຄືເປັນແນວນີ້? ມະພ້າວ ນ້ຳຕານ ເຮົາກ່ຽວ. ອັນນີ້ບ້ານອີ່ສັງ? ຫ້ວຍແມ່ສາງ. ອັນນີ້ບ້ານຫ້ວຍແມ່ສາງ. ແມ່ນ. ຜູ້ໃດແບບທີ່ກາຍໄປກາຍມາລະຫວ່າງດອນໂຂງກັບປາກເຊແມ່ນບໍ່? ແມ່ນ. ເສັ້ນທາງນີ້ແມ່ນບໍ່? ໜ້າກະສັງເມືອງມູນ. ໜ້າກະສັງເມືອງມູນ. ແມ່ກໍໃນດອນຂ້ານເດ້ ກຳລັງຈະຊື້ໄກ່ຫຼາຍ. ໃຜກາຍໄປກາຍມາຢ່າລືມອຸດໜູນປີ້ງໄກ່ເພິ່ນເດີ. ແມ່ນ. ໄມ້ເທົ່າໃດ? ໂຕໃຫຍ່ກໍແປດ ໂຕສ່ຳນີ້ກໍ 60 50 ພັນ ອີງຕາມລູກຄ້າເຂົາຕ້ອງການ ເຮົາຊິເຮັດຈັ່ງໃດ. ແມ່ນບໍ່? ຄິດວ່າແບບບາງຄົນກໍຂາຍ 40 ນີ້ມີບໍ່? ກໍມີ ອີງຕາມລູກຄ້າເຂົາວ່າຢາກໄດ້ 40 ກໍໃຫ້ເຂົາ. ຄັນຄົນຫຼໍ່ໄດ້ເທົ່າໃດ? ຮະ? ຄັນຄົນຫຼໍ່ໄມ້ເທົ່າໃດ? ກໍອີງຕາມວ່າຫຼໍ່ສ່ຳໃດອີກ. ແລ້ວແຕ່ເນາະ. ແມ່ນ. ໂດຍ ຈັ່ງໃດກໍເຮັງໆໝານໆ ຂາຍໄດ້ຫຼາຍໆເດີ. ໂດຍ ຂອບໃຈເດີ ຂອບໃຈຄືກັນເດີ ຂອບໃຈ ຂອບໃຈເດີ. ໂຕນີ້ມັດລະແສນ. ກວາງແທ້ກວາງປອມ? ຂອງແທ້ເນາະ. ຜູ້ໃດຢາກຊິມຊີ້ນມາເດີ. ສະບາຍດີ ສະບາຍດີ. ອັນນີ້ເຮັດອີ່ຫຍັງເນາະນີ້ແມ່? ຮະ? ຫອຍຊີ້ນ. ຫອຍຊີ້ນບໍ? ອັນນີ້ແມ່ນຊີ້ນອີ່ຫຍັງອັນນີ້? ຊີ້ນກວາງ. ໂອ້ ໂຕນີ້ແມ່ນຊີ້ນກວາງ. ເຂົາເອົາມາແຕ່ໃສຄືຫຼາຍແທ້? ມາແຕ່ພູ. ມາແຕ່ພູບໍ? ອີ່ແມ່ໄປເອົາຢູ່ພຸ້ນບໍ? ແມ່ນ ເອົາມາສົ່ງ. ເອົາມາສົ່ງ. ໂອ້ ຫຼາຍເນາະພີ່ນ້ອງເນາະ. ແຖວນີ້ກໍຄືແບບສັດ ອາຫານການກິນກໍຄືວ່າຍັງມີຫຼາຍເນາະແມ່ເນາະ. ຕ່ອງເທົ່າໃດແບບນີ້? 20 ພັນ. ເຮົາຕາກດົນບໍ່ເທື່ອມັນຊິແຫ້ງ? ສອງມື້ກໍແຫ້ງ. ສອງມື້ກໍແຫ້ງເນາະ ອາກາດມັນຮ້ອນເນາະ. ມື້ໜຶ່ງນີ້ແມ່ນເຮົາເຮັດຫຼາຍໂລບໍ່? ບາງເທື່ອກໍ 30 ບາງເທື່ອກໍ 50. ໂອ້ ເທື່ອລະ 30 50 ໂລເລີຍ. ວ້າວ ມື້ນີ້ກໍ 20 ໂລ. ຢູ່ນີ້ນີ້ແມ່ນເຂົາເຈົ້ານິຍົມກິນຊີ້ນຫຍັງຫຼາຍກວ່າໝູ່? ຄືແມ່ມັກກິນ ຊີ້ນອັນນີ້ນີ້ແຫຼະ. ອໍ ເປັນຊີ້ນກວາງ ຊີ້ນຟານໄປແມ່ນບໍ່? ໝູນີ້ບໍ່ຄ່ອຍກິນບໍ່ແຖວນີ້? ໝູກໍກິນຢູ່ ແຕ່ວ່າບໍ່ຄ່ອຍຫຼາຍເນາະ. ເປັນໄກ່ ເປັນຟານ ເປັນກວາງເນາະແມ່ເນາະ ເປັນງົວ. ອັນນີ້ເພິ່ນກໍເຮັດໃກ້ຊິແລ້ວລະ. ນີ້ບໍ່ ນີ້ບໍ່ ຂ້າງໄຟແບບນີ້ເລີຍບໍ່ນີ້? ອັນນີ້ເປັນອາຫານທີ່ວ່າເຮົາເອົາມາແຕ່ເຮືອນ ຂົ້ວແມ່ເປ້ງ ໝົກສົ້ມ ມີປາ ມີອາຫານຈານ ກ່ອງລະ 20 ພັນ. ໃຜຢາກກິນແດ່ພີ່ນ້ອງ ດຽວຊິຊື້ໄປຕ້ອນ. ຜູ້ໃດຢາກກິນແດ່ ສອງມື້ແຫ້ງ ດຽວຊິໄດ້ຊື້ໄປຊິມກ່ອນເນາະ. ແຖວນີ້ຄືແບບແຕ່ລະຮ້ານພີ່ນ້ອງເຫັນບໍ່ນີ້ ຫ້ອຍຮັບຊາບໝົດເລີຍ. ມີເບິດທຸກຮ້ານ ມີເບິດທຸກຮ້ານເລີຍ. ຖືວ່າເປັນອາຫານເມນູຍອດຮິດ ແຕ່ລະຮ້ານຄືກັນເລີຍ. ອັນນີ້ເປັນຊີ້ນຂົ້ວ ອັນນີ້ ໃຜຈະກິນບ້າງເຈົ້າຄະ? ອັນນີ້ຊີ້ນຟາງ ເພິ່ນບອກວ່າສີດຳແມ່ນບໍ່ເນາະ? ນ້ອງວ່າຜິດເວົ້າຖືກກໍຢ່າຮ້າຍນ້ອງເດີ. ແຖວນີ້ນີ້ອາຫານການກິນກໍຫຼາຍໆເດ້ພີ່ນ້ອງເອີຍ. ປີ້ງເປັດປີ້ງໄກ່ອະໄລທຳໄມກໍມີ. ສະບາຍດີ. ແມ່ຂີ້ຮ້າຍນີ້ ງາມ ງາມປານນີ້ຊິມາຂີ້ຮ້າຍອີ່ສັງ? ມາ ມາ ຢ່າມາຖ່າຍ ຢ່າມາຖ່າຍ. ໂອ້ຍ ຮ້າຍຊ້ຳ. ບໍ່ ບໍ່ໃຫ້ຖ່າຍດອກ. ຄົນງາມນີ້ບໍ່ໃຫ້ຖ່າຍ. ແມ່ນບໍ່? ຮູ້ຈັກເອື້ອຍບໍ່? ອ້າວ ເສຍໃຈ. ຈັກໃນໂທລະສັບ ຈັກໃນໂທລະສັບ. ດຽວນີ້ໂທລະສັບ ໂດຍ ຊ່ອງ ໄປຕິດຕາມຊ່ອງເອື້ອຍແດ່ແມ່. ເອົາມານີ້ ຊິເສີດໃຫ້. ເຈົ້າຊື່ຫຍັງ? ຊື່ເດັກ. ເອົາມາ ເອົາມາ ຕິດຕາມໄວ້ເດີ. ເຈົ້າເບິ່ງຢູທູບຢູ່ບໍ່? ບໍ່. ເອົ້າ ເບິ່ງແຕ່ຕິກຕັອກກັບອີ່ແມ່ເບິ່ງຢູທູບ. ແມ່ນບໍ່? ໃຫ້ອີ່ແມ່ເບິ່ງເດີ ບັກຫຼ້າກໍເບິ່ງເອື້ອຍເດີ. ໂອເຄບໍ່? ໂອເຄ. ອຸ້ຍ ຄົນຫຼໍ່ເລີຍຍັງໜ້າຮັກຊະດ້ວຍ. ຈັກປີລະຫະ? 10 ປີລະ. ຮຽນຢູ່ຫ້ອງໃດ? 4. ນ້ອງພຸດທະສອນ ສາວລາວໃຕ້. ນີ້ເອື້ອຍນະ ນີ້ ນີ້ ກົດຕິດຕາມຊັ້ນແລ້ວ. ນີ້ ເອົາເບິ່ງ ເບິ່ງ ເບິ່ງ ເບິ່ງ. ອອກຊ່ອງເອື້ອຍນຳໄດ້ບໍ່? ອອກຊ່ອງເອື້ອຍນຳເນາະ. ຮຽນຢູ່ໂຮງຮຽນໃດນີ້ຜູ້ບ່າວນີ້? ຮະ? ໂຮງຮຽນຫຍັງປະຖົມ. ໂອ້ຍ ເວົ້າຜິດ. ບໍ່ຈື່ຮອດຊື່ໂຮງຮຽນເຈົ້າຂອງແລ້ວບັດນີ້. ຕິດຕາມເດີ ອາທິດໜ້າລະໂຕຊິເຫັນເຈົ້າຂອງຢູ່ໃນຊ່ອງນັ້ນເດີ. ໂອເຄ ບາຍບາຍ. ມາຂາຍຊີ້ນກ່ອນ. ອັນນີ້ຊີ້ນຫຍັງ? ເຈົ້າກິນເປັນຢູ່ບໍ່? ເຈົ້າເຮັດຊ່ອຍແມ່ຢູ່ບໍ່? ບໍ່. ເຈົ້າຂາຍມາເທົ່າໃດນີ້? ເຮົາເຫັນມີຕ່ອງນ້ອຍຕ່ອງໃຫຍ່ເດ້ ມັນຄືກັນບໍ່? ມັນມີຕ່ອງນ້ອຍຕ່ອງໃຫຍ່ ສາມຕ່ອງ 50 ມັດລະແສນ. ແມ່ນບໍ່? ເດີ ບາຍບາຍເດີ. ຕາຮັກເດ້. ດຽວນ້ອງກໍຊິໄດ້ຂໍໂຕຈັດຕຽມອາຫານການກິນເນາະ ແລ້ວຈັກໜ່ອຍເຮົາມາກິນເຂົ້ານຳກັນເນາະ. ດຽວເຮົາມາຊິມເບິ່ງຊີ້ນຕື່ມເນາະ ວ່າຊິລົດຊາດເປັນແນວໃດ. ນ້ອງເອງກໍຍັງບໍ່ເຄີຍກິນ. ຊີ້ນຟານພີ່ນ້ອງ ຊີ້ນຟານທຸບ ກິນກັບໄຂ່. ບໍ່ແມ່ນ ອັນນີ້ແມ່ມົດ ແມ່ເປ້ ແມ່ມົດວ່າຊັ້ນ. ແມ່ມົດ ຂົ້ວແກງເຫັດເຜາະ ແຈ່ວປາແດກ ປີ້ງໄກ່. ກິນຄືງົວເນາະ. ຄ້າຍໆຄືງົວ. ນີ້ ເຜາະແບບນີ້ ບໍ່ເຫັນເຂົ້າມັນ. ເອົາມາເດີ ມາເດີ. ເກັບເບິດນີ້ເດ້ ສີ່ຫ້າໜ່ວຍບໍ່ສຸກ ບໍ່ສຸກ ເຕີມໝາກມ່ວງ ດີກວ່າຕົວສຸກ ຢ່າງ. ຈົ່ມ ແມ່ເປ້ງກິນອັນໃດ? ເອົາບໍ່? ມັນຕ້ອງພັນເນາະ. ຕ້ອງພັນໃສ່ໃບຜັກກະຕິ້ວ. ໝົດກັນ. ກິນແມ່ມົດ. ກິນແມ່ມົດ ແມ່ເປ້ງແມ່ມົດ. ຄິດວ່າກິນແຕ່ວ່າແຕ່ຄືນ. ກຳໄລເດ້ ໝົດມັນໝົດເລີຍເວີຍ. ຫອມໄປອີກແບບ. ເຂົາຈະຂົ້ວໃສ່ຫົວສີໄຄ ແລ້ວກໍບັກເຜັດ ຈຸ່ມ. ຊີ້ນປາ ເຈົ້າເຄີຍກິນຊີ້ນກວາງບໍ່? ມາເທື່ອໜຶ່ງແລ້ວ. ເປັນແນວໃດ? ລົດຊາດຄືກັນບໍ່? ໜັກ ຄ້າຍໆງົວເນາະ. ຄືກັນ ຄືກັນ ລົດຊາດຄືກັນ. ຕອນນີ້ກໍສັນເຂົ້າເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ ແລ້ວເຮົາກໍຊິໄດ້ເດີນທາງກັນຕໍ່ເນາະ. ກະອີກປະມານໄກຢູ່ໃດ໋ ຂໍຕົວເດີນທາງກ່ອນເດີ. ຝາກຕິດຕາມພີ່ນ້ອງເດີ. ບາຍບາຍ ແລ້ວພົບກັນໃໝ່.